ຄ່ອຍໆເດີ ຄ່ອຍໆເດີ ມອງ ທາງເຂົ້າ ທາງເຂົ້າເດີ ອັນນີ້ເປັນທາງຫົວ ເພິ່ນເຂົ້າບໍ່ໄດ້ເດີ ເຂົ້າທາງພຸ້ນ ເຂົ້າທາງດ້ານເບື້ອງຕົ້ນ ບ່ອນພໍ່ແມ່ຄູບາອາຈານນັ່ງພຸ້ນເດີ ທາງດ້ານນີ້ເປັນທາງອອກເນາະ. ඉදං ඛෝ පන භික්ඛවේ සම්මාසංකප්පෝ සම්මාවාචා සම්මාකම්මන්තෝ සම්මාආජීවෝ සම්මා දුක්ඛං අරියසච්ඡං ජාතිපි ເວລານີ້ກໍໄດ້ມານັ່ງລໍ ເພື່ອຕຽມສະລະສັງຂານ ສະລະກາຍ ສະລະສັງຂານ ເພື່ອເອົາມາປະດິດສະຖານໄວ້ໃນຫ້ອງມີ Appiyehi sampayogo dukkho, piyehi vippayogo dukkho. ເອົາ ໄປຕາມຕຽງເນາະ ໃນຂະນະນີ້ກໍໃກ້ເວລານາທີ ຕອນນີ້ກໍຖືວ່າ 1 ໂມງ 46 ນາທີແລ້ວ. ໃນຂະນະນີ້ຄະນະສົງ ພໍ່ແມ່ຄູບາອາຈານກໍໄດ້ເດີນທາງມາຮອດມາເຖິງໃນສະຖານທີ່ນີ້ ຄົນຫຼາຍ ເນາະ ໃຫ້ເດີນທາງເຂົ້າສູ່ພິທີໄຫວ້ພະຮັບສິນ ແລ້ວກໍທາງພໍ່ແມ່ຄູບາອາຈານສູ່ພຸດທະລາຊາຊົນເນາະ ຫຼືວ່າເປັນເທື່ອສຸດທ້າຍໃນຄ່ຳຄືນຂອງມື້ນີ້. ຂະນະນີ້ຕົວເອງກໍຂໍແຈ້ງເຖິງສິດສາຍານຸສິດ ເຈົ້າພາບ ຫຼືວ່າໂດຍສະເພາະເຮົາໄດ້ເຂົ້າໄປທາງໃນເຮືອນນັ້ນເດີ ຫຼືວ່າທາງໃນເຮືອນກໍໄດ້ຈັບເອົາດອກໄມ້ ອັນມາລົງຂອງມີໝາກເບັງຕ່າງໆ ເປັນທູບ ເປັນເຄື່ອງກິລິຍາບູຊາ ເຮົາໄດ້ກຽມໄວ້ຮອດທາງນອກເນາະ ເພື່ອກຽມເຂົ້າສູ່ພິທີ ເຮົາໄດ້ມາທຳພິທີ ຈົບງານເພື່ອທາງຄູບາອາຈານຄະນະສົງພ້ອມ ພໍ່ແມ່ພີ່ນ້ອງ ໃຫ້ທາງຄະນະສົງເຮົາໄດ້ໃຫ້ສັນຍານເດີ ໃຫ້ສັນຍານທາງດ້ານນີ້ເນາະ. ສະນັ້ນໃນຂະນະນີ້ ເຮົາພວກຍາດໂຍມກໍເບິ່ງສະຖານທີ່ໃນການສັນຈອນ ໃນການໄປການມາ ເວລາເຮົາເຂົ້າໄປ ເຮົາກໍຍ່າງເຂົ້າໄປສິບພຸດຂາມືເດີ ເວລາຜູ້ທີ່ອອກມາ ເຮົາກໍຍາດໂຍມທີ່ເຄື່ອນອອກມາກໍຊິດທາງດ້ານຊ້າຍມືເນາະ ແຕ່ວ່າເຮົາຕ້ອງໄປທາງໃນການສັນຈອນ ໃນການໄປມາໃຫ້ເປັນລະບົບ ໃຫ້ເປັນລະບຽບ ໃນການທີ່ເອົາດອກໄມ້ທູບທຽນເຄື່ອງຕ່າງໆ ເອົາມາເປັນລະບົບລະບຽບຢ່າງຈົບງາມ ເພື່ອວ່າເຮົາຈະໄດ້ມີການຖ່າຍຮູບ ກໍໃຫ້ອອກມາຢ່າງຈົບງາມ. ທ່ານກໍເບິ່ງສະຖານທີ່ໃນການວາງ ການຊ່ອຍໆ ຊ່ອຍກັນ ຖ້າວ່າຄະນະສົງ ພໍ່ແມ່ຄູບາອາຈານທີ່ໄດ້ກຳນົດໄວ້ ທີ່ໄດ້ອາລາທະນານິມົນ ທີ່ຈະໄດ້ເຂົ້າສູ່ທາງດ້ານບ່ອນເຮືອນເນາະ ການໄດ້ກາບອາລາທະນານິມົນ ພໍ່ແມ່ຄູບາອາຈານ ໄດ້ຮັບນິມົນແຕ່ລະຄົນໜຶ່ງ ເທລະ ເທລະທີ່ໄດ້ນິມົນມາ ຫຼືວ່າເດີນທາງມາຈາກທີ່ໃດທີ່ໃດ ເພາະວ່າໃນຂະນະນີ້ກໍໃກ້ເວລານາທີແລ້ວ ສຳລັບຄະນະສົງ ພໍ່ແມ່ຄູບາອາຈານ ສຳລັບອອກຕົນຍາດໂຍມທີ່ກຳລັງເດີນທາງມາຮອດ ກະລຸນາໄປຫາຄອມເມັນປະຈຳທີ່ປະຈຳບ່ອນ ປະຈຳທີ່ປະຈຳບ່ອນຢ່າງຈົບງາມ ຢ່າງເປັນລະບຽບ. ທີ່ນີ້ຮອດຄ່ຳຈົນບໍ່ໝົດເດ້ ຕອນນີ້ກໍກຳລັງເດີນທາງມາຫຼາຍເນາະ ຈາກນະຄອນຫຼວງວຽງຈັນກໍດີ ຈາກຈຳປາສັກ ແຂວງຈຳປາສັກ ສາລະວັນ ອັດຕະປື ເຊກອງກໍດີເນາະ ຕອນນີ້ກໍສ່ວນໜຶ່ງກໍກຳລັງເດີນທາງມາ ກຳລັງຂີ່ເຮືອມາ. ສະນັ້ນແລ້ວໃນການເດີນທາງ ການໄປການມາ ກໍໃຫ້ຄ່ອຍໄປຄ່ອຍມາ ລະມັດລະວັງ ອອກຕົນຍາດໂຍມທີ່ມາສະຖານທີ່ນີ້ ກໍພະຍາຍາມຮັກສາວັດຖຸອຸປະກອນປັດໄຈຂອງຕົນໃຫ້ດີໆ ບາງຄົນມາກະແຈລົດເສຍກໍມີ ກະເປົາເສຍກໍມີ ແຕ່ວ່າມາໃນງານໃນຕອນນີ້ ເຮົາທ່ານທັງຫຼາຍມາໂດຍຈິດໃຈໃສສັດທາແທ້ໆເນາະ ມານ້ອມສົ່ງດວງຈິດດວງວິນຍານຂອງປູ່ຊາສຸດໂຊຕິ ໄກ່ ແມ່ອອກສັນຕິ ຈາກເມືອງປາກເຊ ໂມທະນາມາອີກ 300,000 ກີບ ທ້າວແອ ອຳພອນ ແມ່ອອກເພັດສະໝອນ ບ້ານໜອງກອກ ເມືອງບາເຈງ ໂມທະນາປັດໄຈມາ 520,000 ກີບ ອະນຸໂມທະນາສາທຸ ແລະກໍຕາມມາດ້ວຍສັດທານາງທຽນຖະໜອມ ສະເຫຼີມສັກ ໂມທະນາປັດໄຈ 150,000 ກີບ ແລະກໍແມ່ອອກ ໃນຂະນະທີ່ລໍເນາະ ລໍຮອດເວລານາທີ ອາກາດກໍຮ້ອນວ່າຊັ້ນຊະ ຕາມສະໄຕທາງໃຕ້ແຫຼະ ຄູບາອາຈານກໍກຳລັງມາ ຜູ້ຄົນຫຼັ່ງໄຫຼມາໃນທິດທັງສີ່ ລູກສິດລູກຫາບາລະມີເພິ່ນ ເບິ່ງບັນຍາກາດ ຜູ້ຂາຍຮູບກໍຈົນປິ່ນນຳບໍ່ທັນເນາະ ຂາຍແທ້ຂາຍວ່າ. ຮ່ວມກັນ ແລະເປັນສິ່ງທີ່ພາກພູມໃຈທີ່ສຸດ ກໍຂໍອະນຸໂມທະນານຳເຈົ້າພາບເຈົ້າສັດທາໂຮງທານທີ່ໄດ້ອ່ານຊື່ໄປໃນເບື້ອງຕົ້ນນັ້ນ ຊິເຮັດຫຍັງ ເຮັດບຸນສິນກິນທານ ຖ້າບໍ່ມີໂຮງທານ ບໍ່ມີເຂົ້າປາອາຫານ ບໍ່ມີນ້ຳດື່ມ ບໍ່ມີນ້ຳປານະນີ້ ເຮົາກໍຊິຫິວເດ້. ສະນັ້ນ ເຮົາຈະເຮັດຫຍັງກໍຕາມ ເພິ່ນຈຶ່ງກ່າວໄວ້ ກອງທັບຕ້ອງເດີນດ້ວຍທ້ອງ. ສະນັ້ນ ຜູ້ທີ່ເສຍສະຫຼະວັດຖຸປັດໄຈຂອງຕົນນີ້ນະ ຖືວ່າເປັນຄົນທີ່ຈິດໃຈໂອບເອື້ອອາລີ ມີຄວາມເມດຕາທີ່ສູງສົ່ງ ໄດ້ສະຫຼະຊັບສົມບັດ ເຂົ້າປາອາຫານ ຈະຕຸປັດໄຈຂອງຕົນ. ການທີ່ຫາຊັບສົມບັດມາແລ້ວ ເຮົາມີເງິນຄຳກຳແກ້ວ ເຮົາຕ້ອງຮູ້ຈັກໃຊ້ ຮູ້ຈັກໃຊ້ໃນທາງທີ່ເປັນປະໂຫຍດ ຢ່າງເຊັ່ນໃຫ້ທານ ໃຫ້ທານບໍ່ສະເພາະແຕ່ໃຫ້ພະສົງອົງສາມະເນນ ນີ້ເຮົາທ່ານທັງຫຼາຍໃຫ້ທານແກ່ມວນຊົນ ພໍ່ແມ່ສາທຸຊົນທີ່ເດີນທາງມາຈາກທິດທັງສີ່ ໃຫ້ທານແກ່ພໍ່ແມ່ຄູບາ ຄົນຈົນບໍ່ມີບ່ອນນັ່ງເດີ. ກັມມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫາຕຸ ອັດຈະຍັນຕັງ ກະລັນຕະເນ ສັງວະນິຕຸງ ວະພຸດເທ ສະວາກຂາໂຕ ພະຄະວະຕາ ທຳໂມ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ກະຕາທຳມາ ອຸເປກຂາ ກະຕາທຳມາ ເນນະປະຫາຕະພາທຳມາ ພາວະນາຍະປະຫາຕະພາທຳມາ ເນວະທັດສະເນນະນະພາວະນາຍະປະຫາ ເຫຕຸກະ ທຳມາທັດສະເນນະປະຫາຕາພະເຫຕຸກາທຳມາ ພາວະນາຍະປະຫາຕາພະເຫ ທຳມາເນວະທັດສະເນນະນະພາວະນາຍະປະຫາຕາພະເຫຕຸກາທຳມາ ອາຈາຍະຄາມິໂນທຳມາ. ນະໂມຕັສສະ ອະຣະຫະໂຕ ມາສຳພຸດທັສສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັສສະ ນະໂມຕັສສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັສສະ ຕັງ ສຸຕະວາ ຕຸສິຕາ ເທວາ ສັດທະມະນຸດສາເວ ຕຸສິຕານັງ ເທວານັງ ສັດ ມາຕິ ເທວານັງ ສັນທັງ ເສຕວາ ປະລະນິມມິຕະວະສະວັດທີ ເທວາ ສັດທາມະນຸດສາວິສຸງ ປະລະນິມມິຕະວະສະວັດທີນັງ ເທວານັງ ສັດທັງ ສຸຕວາ ພົມມາ ປະລິສັດທາ ເທວາ ສັດທາ ສາວິສຸງ ພົມມາ ປະລິສັດທານັງ ເທວານັງ ເທວານັງ ສັດທັງ ສຸຕວາ ວິຫະພະລາ ເທວາ ສັດທາມະນຸດສາວິສຸງ ວິຫະພະລານັງ ເທ ນັງ ສັດທັງ ສຸຕວາ ອະວິຫາ ເທວາ ສັດທາມະນຸດສາວິສຸງ ອະວິຫານັງ ເທວານັງ ສັດທັງ ສຸຕວາ ອັດຕະພາ ເທວາ ສັດທາມະນຸດສາວິສຸງ ອັດຕະພານັງ ເທວານັງ ສັດທັງ ສຸຕວາ ສຸທັສສາ ເທວາ ສັດທາມະນຸດສາວິສຸງ ສຸທັສສານັງ ເທວານັງ ສັດທັງ ສຸຕວາ ສຸທັສສີ ເທວາ ສັດທາມະນຸດສາວິສຸງ ສຸທັສສີນັງ ເທວານັງ ສັດທັງ ສຸຕວາ ອະກະນິດຖະກາ ເທວາ ສັດທາມະນຸດສາວິສຸງ ອິຕັງ ປະຕະຕາ ພາລາສິຍັງ ອິຕິປະຕະເມ ປະຕະເມ ອະນຸດຕະລັງ ທຳມະຈັກເກ ປະວັດຕິເຕ ທຳມະວະລັງ ອະພິທານິ ພາມະເນນະວາ ເທເວນະ ເທວະນະວາ ພົມມຸນະວາ ເກນະ ວະໂລກັສສະມິນຕິ ອີກສະລີລະສັງຂານ ສຸດໆ ຕາມ ອາຈານເພິ່ນກໍຖືວ່າມາມາກໜ້າຫຼາຍຕານຳສະຖານທີ່ນີ້ ສະນັ້ນກໍເຮົາກໍຢ່າຟ້າວເຂົ້າມາຫຼາຍເດີ ຖອຍກ່ອນເນາະ ຖອຍກ່ອນ ຮອດເວລາເຮົາຈະໄດ້ແຈ້ງຄືນອີກບາດໜຶ່ງເນາະ ໃນຊ່ວງທີ່ກຳລັງຕົບແຕ່ງປະດັບປະດາທາງເບື້ອງຫໍພະເມມ. ສຳລັບເວລາໃນການຖ່າຍຮູບກໍຈະມີໃຫ້ເນາະ ຈະເປັນຊ່ວງເປັນຊ່ວງໃຫ້ ຫຼັງຈາກທີ່ເຮົາເສັດສິ້ນແລ້ວພິທີ. ຈະມີພິທີ ຈະໄດ້ໃຫ້ຖ່າຍຮູບລວມເນາະ. ສະນັ້ນ ອອກຕົນຍາດໂຍມ ແລະ ທ່ານສັດທາກໍລໍຖ້າອີກບຶດໜຶ່ງ ໄດ້ໄປຕາມວາລະທີ່ເພິ່ນໄດ້ກຳນົດ ທີ່ເພິ່ນໄດ້ຈັດ. ສາມ ພໍ່ເຖົ້າຄຳ, ສີ່ ພໍ່ເຖົ້າຈານ ຊາສຸດ, ຫ້າ ຄູບາແກ້ວ. ເມື່ອທ່ານເຍົາໄວ ທ່ານມີທັດສະນະຄະຕິ ນິໄສດີ ສຳພັນທີ່ດີ ອ່ອນນ້ອມຖ່ອມຕົນ ເຄົາລົບນັບຖືພໍ່ແມ່ເຖົ້າແກ່ອາວຸໂສ. ນອກຈາກນັ້ນຍັງເປັນເດັກທີ່ມີສະຕິປັນຍາ ສະຫຼາດຫຼັກແຫຼມ ມີຄວາມຈື່ຈຳໃນເຫດການຕ່າງໆ ທີ່ໄດ້ເຫັນມາກັບຕາ ແລະ ໄດ້ຍິນມາກັບຫູ. ຟັງຂ້າງດຽວກໍສາມາດຖ່າຍທອດໄດ້ທຸກໆເຫດການ. ເມື່ອທ່ານອາຍຸໄດ້ 10 ປີ ໄດ້ຮຽນຈົບຊັ້ນປະຖົມ. ເມື່ອທ່ານໄດ້ອາຍຸ 15 ປີ ໄດ້ຮຽນຈົບຊັ້ນມັດທະຍົມທີ່ບ້ານເກີດ. ພ້ອມນັ້ນຍັງໄດ້ແບ່ງເບົາພາລະຄອບຄົວເພື່ອເຮັດກະສິກຳປູກເຂົ້າ. ເມື່ອທ່ານຄົບຮອບອາຍຸ 19 ປີ ຈຶ່ງໄດ້ຕັດສິນໃຈເຂົ້າສູ່ການສຶກສາຮ່ຳຮຽນທາງພະພຸດທະສາສະໜາ. ສວນສັນພ້າວເດີຜູ້ເອີຍ. ຖ້າບໍ່ທັນດອກອາຈານ. ຍັງຫຼາຍຢູ່ ຍັງຫຼາຍຢູ່ດອກ. ພຸ້ນເດ້.